ຫຼັງຈາກບ່າວຄອນອອກຈາກຄອກໝູແລ້ວ ບ່າວຄອນຊິໄລ່ງົວພີ່ນ້ອງ ໄປມັດງົວຢູ່ເທິງພຸ້ນເນາະພີ່ນ້ອງ ຢູ່ເທິງນາພຸ້ນ ທາງນັ້ນພີ່ນ້ອງ ທາງນັ້ນແຫຼະ ບ່າວຄອນຊິໄປມັດພີ່ນ້ອງ. ບ່າວຄອນໄລ່ງົວກ່ອນ ນີ້ງົວກຳລັງຖ້າແລ້ວ ງົວບ່າວຄອນບໍ່ຫຼາຍພີ່ນ້ອງ ເພາະວ່າຫ້າໂຕພີ່ນ້ອງ. ເຮີ້ຍລະ ເຮີ້ຍ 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 ບັນຍາກາດຢູ່ນາພີ່ນ້ອງ ມີໄກ່ມີຫຍັງນຳເນາະ. ເພິ່ນກຳລັງຖ້າເລີຍນະ ເນາະ. ເອົາ ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຫຼືວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນສາຍປັນຍາອີກແລ້ວ. ບັນຍາກາດຍາມແລງຄືຈັ່ງຊີ້ເນາະພີ່ນ້ອງເນາະ ເພາະວ່າບ່າວຄອນຢູ່ນາພີ່ນ້ອງ ເພາະວ່າບ່າວຄອນໄປລ້ຽງງົວມື້ນີ້ ເພາະວ່າຫຼັງຈາກ ຈັກໜ້ອຍບ່າວຄອນຊິເກືອໝູ ຫຼັງຈາກເກືອໝູແລ້ວບ່າວຄອນຊິມັດງົວ ເວລາກໍປະມານ 6 ໂມງພີ່ນ້ອງ 6 ໂມງຕົງ ຫຼືປະມານນັ້ນເນາະ 6 ໂມງສູນໆ. ເອົ້າ ອັນນີ້ຈະເປັນຖຽງນາບ່າວຄອນເນາະພີ່ນ້ອງເນາະ ມີໄກ່ ມີແບ້ ມີງົວເລີຍພີ່ນ້ອງ ມີໝູເນາະ ເຫັນບໍ່? ເອົາ ໄປຕິດຕາມນຳກັນເນາະພີ່ນ້ອງ. ຫຼັງຈາກບ່າວຄອນເກືອໝູແລ້ວ ບ່າວຄອນຊິມັດງົວ ຫຼັງຈາກມັດງົວແລ້ວ ບ່າວຄອນຊິມັດແບ້ເນາະພີ່ນ້ອງເນາະ. ເອົາ ໄປຕາມກັນເລີຍພີ່ນ້ອງ. ຕອນນີ້ກໍບ່າວຄອນຊິຕັກອາຫານໝູແລ້ວພີ່ນ້ອງ ຕັກອາຫານໝູໃສ່ກຸ. ມີຮຳພີ່ນ້ອງເນາະ ມີຮຳເນາະ ຮຳອ່ອນພີ່ນ້ອງ ເພາະວ່າບ່າວຄອນບົດເລີຍນະ. ຕົວນີ້ແມ່ນຈະເປັນຕົ້ນກ້ວຍພີ່ນ້ອງ ຕົ້ນກ້ວຍບົດພີ່ນ້ອງເນາະ ຕົ້ນກ້ວຍບົດເນາະພີ່ນ້ອງເນາະ ຕົ້ນກ້ວຍຈີນເນາະພີ່ນ້ອງ. ພີ່ນ້ອງ ກໍມີຮຳເນາະ ແລ້ວກໍມີຕົ້ນກ້ວຍເນາະ ຕົ້ນກ້ວຍເອືອບໄວ້ ແລ້ວກໍມີນ້ຳພີ່ນ້ອງ ໄປຕຳກັນເລີຍພີ່ນ້ອງ. ຕອນນີ້ກໍແມ່ນຈະຮອດຄອກໝູແລ້ວພີ່ນ້ອງ ເຫັນບໍ່ ຮອດຄອກໝູແລ້ວພີ່ນ້ອງ ພີ່ນ້ອງ. ໝູບ່າວຄອນກໍຍັງປະມານເຈັດໂຕເລີຍພີ່ນ້ອງ ເພາະວ່າພີ່ນ້ອງເອົາໄປອັນນັ້ນເນາະ ພີ່ນ້ອງກໍຢາກໄປຈຳຮີດພີ່ນ້ອງ ບ່າວຄອນໃຫ້ເລີຍໂຕໜຶ່ງເນາະ ສອງໂຕ ແລ້ວກໍພີ່ນ້ອງໄປຈຳຮີດ ແລ້ວກໍໂຕໜຶ່ງນ້າສາວມືລ້ຽງນະພີ່ນ້ອງ ນ້ອງສາວມືລ້ຽງເພິ່ນຂໍເນາະ. ບັນຍາກາດຢູ່ນາພີ່ນ້ອງ ເພາະວ່າຍາມແລງນະພີ່ນ້ອງເນາະ ບັນຍາກາດເຢັນພີ່ນ້ອງ. ຍາມແລງຄືຊິເວລາກໍປະມານ 6 ໂມງເລີຍພີ່ນ້ອງ 6 ໂມງເລີຍ 6 ໂມງເນາະ ຍັງບໍ່ຄ່ຳຍາມນີ້ພີ່ນ້ອງ. ອ່ະ ດຽວເອົາໄປເອົາງູເຂົ້າຄອກກ່ອນເນາະ ເອົາງູເຂົ້າຄອກກ່ອນ. ຫຼັງຈາກບ່າວຄອນກູງູແລ້ວ ເອົາໄປມັດງູນຳກັນນະພີ່ນ້ອງ ດູກ່ອນພີ່ນ້ອງ ເອົາໄປມັດງູນຳກັນພີ່ນ້ອງ. ຫຼັງຈາກບ່າວຄອນອອກຈາກຄອກງູແລ້ວ ບ່າວຄອນຊິໄລ່ງູພີ່ນ້ອງ ໄປມັດງູຢູ່ເທິງພຸ້ນນະພີ່ນ້ອງ ຢູ່ເທິງນາພຸ້ນ ທາງນັ້ນພີ່ນ້ອງ ທາງນັ້ນແຫຼະ ບ່າວຄອນຊິໄປມັດພີ່ນ້ອງ. ບ່າວຄອນໄລ່ງົວກ່ອນ ນີ້ງົວກຳລັງຖ້າແລ້ວ ງົວບ່າວຄອນບໍ່ຫຼາຍພີ່ນ້ອງ ເພາະວ່າຫ້າໂຕພີ່ນ້ອງ. ເຮີ້ຍລະ ເຮີ້ຍ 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 ບັນຍາກາດຢູ່ນາພີ່ນ້ອງ ມີໄກ່ມີຫຍັງນຳເນາະ. ເພິ່ນກຳລັງຖ້າເລີຍນະ ເນາະ. ຕອນນີ້ແມ່ນບ່າວຄອນຊິໄລ່ງົວພີ່ນ້ອງ ບ່າວຄອນຊິມັດງົວພີ່ນ້ອງເນາະ. ເອີ ຈິລະເຮີ້ຍ ຫຼັງຈາກມັດງົວແລ້ວ ບ່າວຄອນຊິເອົາແບ້ເນາະ ເອົາແບ້ເຂົ້າຄອກ ອັນນີ້ມັດງົວກ່ອນພີ່ນ້ອງ. ເຮີ້ຍ ເຮີ້ຍ ບັນຍາກາດຍາມແລງຢູ່ນາພີ່ນ້ອງເອີຍ. ຕາເວັນກໍກຳລັງຊິຕົກແລ້ວພີ່ນ້ອງ ເຫັນບໍ່? ເພາະວ່າບ່າວຄອນມັດງົວໃຫ້ງົວກິນອີ່ມກ່ອນພີ່ນ້ອງ. ບ່າວຄອນປ່ອຍງົວປະມານ 11 ໂມງນະພີ່ນ້ອງ ເພາະວ່າບ່າວຄອນຊິມັດ ເພາະວ່າຕອນແລງໆ ເພາະວ່າໃຫ້ເພິ່ນກິນອີ່ມນະພີ່ນ້ອງເນາະ. ເຫັນບໍ່? ອີ່ມທ້ອງເບັງແລ້ວເພິ່ນກິນພີ່ນ້ອງ. ບັນຍາກາດຢູ່ທົ່ງນານ້ອຍພີ່ນ້ອງ. ພຸ້ນ ຖຽງບ່າວຄອນພີ່ນ້ອງ. ຕອນນີ້ກໍຮອດບ່ອນບ່າວຄອນມັດແລ້ວພີ່ນ້ອງ ເຫັນບໍ່? ເຮີ້ຍລະເຮີ້ຍ ບ່ອນນີ້ເດ້ພີ່ນ້ອງ ມັນມີຫ້າຫຼັກຫ້າໂຕພີ່ນ້ອງ ມັນຈື່ຫຼັກໃຜຫຼັກມັນພີ່ນ້ອງ ເຫັນບໍ່? ໄມ້ໃຜໄມ້ມັນພີ່ນ້ອງ ມັນຈື່ ເພິ່ນຈື່ເດ້. ຕອນນີ້ບ່າວຄອນເລີ່ມໄປມັດງົວແລ້ວເນາະ ເອົາມັດງົວກ່ອນ. ນີ້ກໍບ່າວຄອນຊິໄປໄລ່ແບ້ນຳເນາະ. ຫຼັງຈາກໄລ່ແບ້ແລ້ວ ບ່າວຄອນຊິເອົາໄກ່ເຂົ້າຄອກອີກພີ່ນ້ອງ. ເອົາ ໄປໄລ່ແບ້ນຳກັນເນາະ ເພາະວ່າບ່າວຄອນມັດງົວຄົບແລ້ວຫ້າໂຕພີ່ນ້ອງ. ບ່າວຄອນເອົາແບ້ນຳພີ່ນ້ອງເນາະ ໄດ້ເຂົ້າຄອກພີ່ນ້ອງ. ເຫັນບໍ່ ບ່າວຄອນໄລ່ມາແຕ່ບ້ານພຸ້ນ ເຫັນບໍ່? ເພາະວ່າບ່າວຄອນບໍ່ຖ່າຍຄລິບຢູ່ນີ້ພີ່ນ້ອງເນາະ ເພາະວ່າອັນນັ້ນ ຍາກຈັບກ້ອງ ເພາະວ່າບ່າວຄອນເອົາລົດຈັກນີ້ໄປໄລ່ພີ່ນ້ອງ. ເອົາລົດຈັກມໍເຕີໄຊບ່າວຄອນໄປໄລ່ຢູ່ບ້ານນຳເນາະ ເພາະວ່າມັນເຂົ້າບ້ານເລີຍພີ່ນ້ອງ. ເອົາ ໄປຕາມກັນເລີຍພີ່ນ້ອງ ໄປຕາມກັນເລີຍພີ່ນ້ອງ. ບ່າວຄອນຊິເອົາແບ້ມັດເນາະ. ເພາະວ່າມັນອອກອີກພີ່ນ້ອງ ເພາະວ່າຢຸດຢູ່ ອັນນີ້ເພາະວ່າແບ້ລູກນ້ອຍພີ່ນ້ອງ ເພາະວ່າບ່າວຄອນມັດຢູ່ນອກນະ. ມີລູກນ້ອຍນະ. ຄົບແລ້ວ ຄົບແລ້ວ ສອງ ສີ່ ຫົກ ແປດ. ຖືວ່າເບິດແລ້ວເນາະ ວິທີມັດແບ້ມັດງົວມັດລ້ຽງ ອັນເກືອໝູພີ່ນ້ອງ. ເອົາ ໄປອັນນັ້ນພີ່ນ້ອງ. ເບິດນະເນາະ ບ່າວຄອນເອົາແບ້ເຂົ້າຄອກ ແລ້ວກະເອົາເກືອໝູ ແລ້ວກະມັດງົວພີ່ນ້ອງ. ຖືວ່າບ່າວຄອນປິດຄລິບສ່ຳນີ້ເນາະພີ່ນ້ອງເນາະ. ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ຢ່າລືມກົດໄລນະພີ່ນ້ອງເນາະ ເພາະວ່າບ່າວຄອນຖ່າຍຊີວິດບ່າວຄອນນະພີ່ນ້ອງ. ບາຍບາຍພີ່ນ້ອງ.